ຕອນເຊົ້າວັນທີ 3 ພຶດສະພາ 2017 ແຂວງຫຼວງນ້ຳທາສະເຫຼີມສະຫຼອງວັນປົດປ່ອຍແຂວງຫຼວງນ້ຳທາຄົບຮອບ 55 ປີ 6 ພຶດສະພາ 1962 ຫາ 6 ພຶດສະພາ 2017 ໂດຍການເຂົ້າຮ່ວມຂອງທ່ານ ເພັດຖາວອນ ພີລະວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫຼວງນ້ຳທາ, ທ່ານ ຄຳພອງ ອິນມະນີ ກຳມະການພັກແຂວງ ທັງເປັນອະນຸກຳມະການຂະບວນການ, ບັນດາທ່ານຜູ້ນຳພັກລັດ, ນັກທຸລະກິດ, ຕະຫຼອດຮອດປະຊາຊົນບັນດາເຜົ່າແຂວງຫຼວງນ້ຳທາ ແລະ ນັກກິລາຈາກຫົກພາກສ່ວນເຂົ້າຮ່ວມ. ທ່ານນາງ ວຽງພອນ ເຮືອງແພງອ່ອນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຫຼວງນ້ຳທາ ຕາງໜ້າຄະນະກຳມະການຂະບວນການຂັ້ນແຂວງ ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານກິລາ ແລະ ການຈັດງານຕະຫຼາດນັດ, ງານວາງສະແດງສິນຄ້າ ໜຶ່ງເມືອງໜຶ່ງຜະລິດຕະພັນ ໂອລອບ ທີ່ເປັນຜະລິດຕະພັນມາຈາກພູມປັນຍາທ້ອງຖິ່ນ, ວາງສະແດງຜົນງານຂອງບັນດາພະແນກການ ແລະ ສິນຄ້າສຳເລັດຮູບຂອງບັນດາປະເທດເພື່ອນບ້ານ ເພື່ອຄຳນັບຮັບຕ້ອນງານສະເຫຼີມສະຫຼອງວັນປົດປ່ອຍແຂວງຫຼວງນ້ຳທາຄົບຮອບ 55 ປີ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດຂອງຊາດ, ເວົ້າລວມວ່າສະເພາະແມ່ນແຂວງຫຼວງນ້ຳທາ. ໃນການວາງສະແດງສິນຄ້າ ແລະ ຜົນງານຂອງບັນດາພະແນກການ ໄດ້ຈັດຂຶ້ນເລີ່ມແຕ່ວັນທີ 1 ຫາ 7 ພຶດສະພາ. ການຈັດງານຄັ້ງນີ້ເປັນການຢັ້ງຢືນເຖິງຜົນງານການນຳພາຂອງພັກ, ອົງການປົກຄອງແຕ່ລະຂັ້ນ ກໍຄືຫົວໜ່ວຍທຸລະກິດໃນຂັ້ນຮາກຖານ ໄດ້ມີການເຕີບໃຫຍ່ຂະຫຍາຍຕົວ, ເຊິ່ງສະແດງໃຫ້ເຫັນເຖິງຜົນຜະລິດ ແລະ ຜະລິດຕະພັນອອກສູ່ຕະຫຼາດ ໃຫ້ສັງຄົມໄດ້ຊົມໃຊ້ ແລະ ກາຍເປັນສິນຄ້າສົ່ງອອກນັບມື້ນັບຫຼາຍຂຶ້ນ. ນອກນັ້ນຍັງມີຜະລິດຕະພັນສຳເລັດຮູບຈາກຕ່າງປະເທດ ເພື່ອແລກປ່ຽນສິນຄ້າ, ບົດຮຽນ ແລະ ປະສົບການໃນການລົງທຶນໃນຂົງເຂດ AEC, ອະນຸພາກພື້ນ ແລະ ສາກົນ. ໃນງານຄັ້ງນີ້ມີບັນດາພະແນກການ, ຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງປະເທດ, ປະຊາຊົນພາຍໃນ, ຕ່າງປະເທດ ໄດ້ເຂົ້າຮ່ວມທັງໝົດ 17 ພະແນກ, ມີ 17 ຫ້ອງ. ໃນນັ້ນມີສາມເມືອງພາຍໃນແຂວງ, ສິນຄ້າທີ່ນຳມາວາງສະແດງມີຈຳນວນ 91 ຫ້ອງ. ສະເພາະງານຕະຫຼາດນັດຂອງບໍລິສັດມີຄື ສິນຄ້າຂອງລາວ 45 ຫ້ອງ, ສິນຄ້າໄທ ແລະ ສິນຄ້າໂອທັອບ 13 ຫ້ອງ, ສິນຄ້າຈາກ ສປ ຈີນ ມີຫ້າຫ້ອງ, ສິນຄ້າຈາກ ສສ ຫວຽດນາມ 28 ຫ້ອງ ແລະ ມາຈາກຮ້ານຄ້າພໍ່ແມ່ປະຊາຊົນພາຍໃນແຂວງ 20 ກວ່າຮ້ານ. ໃນນັ້ນມີສອງລາຍການສິນຄ້າໂອລອບຂອງແຂວງຄື ຜະລິດຕະພັນເຫຼົ້າເຂົ້າເປືອກສົດເມືອງສິງ ແລະ ນ້ຳມັນງາດຳທຳມະຊາດເມືອງນາແລ. ມູນຄ່າຜະລິດຕະພັນສິນຄ້າກະສິກຳ ແລະ ອຸດສາຫະກຳປຸງແຕ່ງພາຍໃນງານໃນຄັ້ງນີ້ມີປະມານ 7.5 ຕື້ກີບ ແລະ ເງິນໝູນວຽນໃນງານປະມານ 1.5 ຕື້ກີບ. ຄາດຄະເນຜູ້ເຂົ້າຮ່ວມງານຄັ້ງນີ້ມີປະມານ 5,000 ກວ່າຄົນ. ບັນດາການນຳຂອງແຂວງເມືອງ, ແຂກ ແລະ ປະຊາຊົນພາຍໃນແຂວງປະມານ 3,000 ກວ່າຄົນ. ບັນດານັກທຸລະກິດ, ນັກທ່ອງທ່ຽວພາຍໃນແຂວງ ແລະ ຕ່າງປະເທດປະມານ 2,000 ກວ່າຄົນ. ໃນນັ້ນມີກິດຈະກຳຕ່າງໆອີກຫຼາຍຢ່າງ ແລະ ງານດັ່ງກ່າວມີຫຼາກຫຼາຍສີສັນ ແລະ ມີບັນຍາກາດຄຶກຄື້ນມ່ວນຊື່ນ, ສ້າງຄວາມປະທັບໃຈໃຫ້ແກ່ຜູ້ມາຮ່ວມ ແລະ ທ່ຽວຊົມຢູ່ພາຍໃນແຂວງ. ພ້ອມດຽວກັນນັ້ນຍັງໄດ້ຊົມການສະແດງສິລະປະວັນນະຄະດີ, ແຂ່ງຂັນກິລາບານເຕະຊາຍ 11 ຄົນ 12 ທີມ, ຕີລັອກປີກໄກ່, ທີມຊາວໜຸ່ມແປດທີມ, ທີມອາວຸໂສ 10 ທີມ, ຂີ່ລົດຖີບເພື່ອສຸຂະພາບ ແລະ ຄວາມສາມັກຄີ, ມີຜູ້ເຂົ້າຮ່ວມປະມານ 150 ກວ່າຄົນ. ການແຂ່ງຂັນກິລາເປຕັງຊາຍແປດທີມ, ການສະແດງສິລະປະວັນນະຄະດີບັນດາເຜົ່າ, ໃນນັ້ນມີນັກສະແດງ, ນັກຮ້ອງມາຈາກສູນກາງ. ການສະແດງສິລະປະວັນນະຄະດີເລີ່ມແຕ່ວັນທີ 4 ຫາທີ 6 ພຶດສະພາ 2017 ມີການເດີນແບບນາງສາວອາພອນບັນດາເຜົ່າພາຍໃນແຂວງ ໃນຄ່ຳຄືນຂອງວັນທີ 6 ພຶດສະພາ 2017. ຕອນທ້າຍພິທີ, ທ່ານເຈົ້າແຂວງແຂວງຫຼວງນ້ຳທາ ແລະ ທ່ານ ຄຳພອງ ອິນມະນີ ກໍໄດ້ຕັດແພຜ້າເປີດງານຢ່າງເປັນທາງການ. ທ່ານ ທອງເພັດ ມາເກັດຕິ້ງ ຈຳກັດ ຂຶ້ນມອບເງິນຈຳນວນໜຶ່ງ, ບໍລິສັດແກ້ວວິໄລກໍ່ສ້າງ ເຄຫາຊົນລະປະທານ ຈຳກັດ ຂຶ້ນມອບບັ້ງໄຟຫຼອກຈຳນວນ 70 ແກັດ ມູນຄ່າ 39 ລ້ານກີບ ເພື່ອປະກອບສ່ວນເຂົ້າໃນງານວັນປົດປ່ອຍແຂວງຫຼວງນ້ຳທາ ແລະ ກ່າວຮັບໂດຍທ່ານເຈົ້າແຂວງແຂວງຫຼວງນ້ຳທາ.